ໂອ້ຍ ຢູ່ໄປຢູ່ມາແລ້ວກະຢາກເຂົ້າເນາະ ພໍ່ແມ່ພີ່ນ້ອງ. ໂອເຄ ກັບສະບາຍດີພໍ່ແມ່ພີ່ນ້ອງເນາະ ປ້ອງປາຍໝົດສູ່ຜູ້ສູ່ຄົນເນາະ. ມື້ນີ້ພົບກັບເຈີຣີເພຈຄືເກົ່າ. ມື້ນີ້ເຈີຣີຊິມາຊອກເງິນກິນເຂົ້າ. ລ່າສຸດກ້ຽງຕູດເລີຍ. ໂອ້ຍ ໃຜວ່າມາເກົາຫຼີໄດ້ເງິນໄດ້ຄຳໄດ້ທອງ ໂອ້ຍ ຕາຍເລີຍ. ບໍ່ມີເງິນ ບໍ່ມີເຂົ້າກິນເລີຍນີ້. ຊອກເງິນກ່ອນ ຍັງແຕ່ເງິນຫຼຽນມັນແຫຼະ ກອກແກກກອກແກກ ມຶງຖອກໝົດລະກະເປົານະ. ຍັງເຫຼືອເທົ່າໃດບໍ່ ກິນໝົດເລີຍນະ. ເມື່ອຍາມທຸກຍາມຍາກ ເອີຍ ດຽວໄລ່ເບິ່ງ. ໂອເຄເນາະ ນີ້ກະຍັງ 5,000 ວອນ ເກັບໄປ 5,000 ວອນ. ດຽວມັນມີເງິນຫຼຽນນີ້ເນາະ ໂອ້ຍ ເງິນຫຼຽນນີ້ ນີ້ມັນຈະມີ 500 ຫຼຽນເນາະ 500 ຫຼຽນ ແລ້ວກະ 100 ຫຼຽນເນາະ. ຫຼັງຈາກນັ້ນມັນຈະມີ 10 ເນາະ ບໍ່ແມ່ນຫຼຽນເດີ ເປັນວອນເນາະ. ຫຼັງຈາກນັ້ນມັນມີ 10 ວອນເນາະ 10 ວອນ ຕ່ຳສຸດວ່າ 10 ວອນ. ເພາະວ່າເຈີຣີ ຫຼັງຈາກເງິນໝົດເນາະ ກໍມາຄົ້ນຊອກຊື້ນີ້ແຫຼະ. ຫຼັງຈາກເງິນໝົດກໍຄົນມາຈ່າຍເງິນນີ້ແຫຼະ. ໂອເຄ ດຽວເຈີຣີຊິນັບເບິ່ງມັນໄດ້ເທົ່າໃດວະ. ໂອ້ຍ 500 ເປັນ 1,000 2,000 ໂອ້ ໄດ້ 2,000 ແລ້ວ ໄດ້ 2,000 ແລ້ວ. ໂອ້ໂຫ ບໍ່ຄິດວ່າຊິໄດ້ 2,000 ນີ້ 500 2,000 ແລ້ວເດີ. ໜຶ່ງ ສອງ ສາມ ສີ່ ຫ້າ ເນາະ ໄດ້ 3,000 ແລ້ວ ໄດ້ 3,000 ແລ້ວ. ບວກ 5,000 ເມື່ອກີ້ກະ ບວກ 5,000 ເມື່ອກີ້ກະ 8,000 ແລ້ວເນາະ. ໂອເຄ ດຽວ 3,000 ໜຶ່ງ ສອງ ສາມ ສີ່ ຫ້າ ໂອເຄ 500 ໜຶ່ງ ສອງ ສາມ ສີ່ ຫ້າ 4,000 ແລ້ວ ພໍ່ແມ່ພີ່ນ້ອງເນາະ. ຈະຮອດ 10,000 ບໍ່? ໜຶ່ງ ສອງ ສາມ ສີ່ ຫ້າ ໂອ້ໂຫ ພໍດີ 10,000 ພໍ່ແມ່ພີ່ນ້ອງ. ບວກເງິນ ເງິນເຈຍເມື່ອກີ້ຫັ້ນນະ ຍ້ອນກຶມນະ ບວກເງິນເຈຍພໍດີ 10,000 ພໍ່ແມ່ພີ່ນ້ອງເນາະ. ເອົາ ເກັບໄປ 10,000 ນີ້ ກວາດໃສ່ກະເປົາເລີຍ. ເບິ່ງຊິໄປຈ່າຍ ເບິ່ງເຂົາເຈົ້າຊິເອົາຢູ່ບໍ່. ຢູ່ນີ້ 10,000 ໂອເຄ ໄດ້ເລື່ອງ. ເອົາ ອັນນີ້ບັດນີ້ນະ 50 50 ເປັນ 100 ເນາະ 50 50 ກະເປັນ 200 ແລ້ວເນາະ. 200 ແລ້ວຕົວນີ້ກະເປັນ 10 ເນາະ 10 ຫຼຽນ 10 ວອນເນາະ ຕົວນີ້ນະ. ເປັນ 10 ວອນ 10 ວອນ 10 ວອນໄປ. ດຽວຕົວນີ້ກະ 50 50 ເນາະ ເປັນ 250 ໂອ້ໂຫ 250 ຕົວນີ້ 250 ຕົວນີ້ນະ. ຕົວນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂອ້ໂຫ 900 ເນາະ. 250 ບວກ 900 ເອົາ ຕົວນີ້ເຮົາໃສ່ຕ່າງຫາກ ດຽວເຮົາຮອດພຸ້ນລະຈະເກະກະ ຫຼັງຈາກເຮົາຈະຈ່າຍຕົວນັ້ນນະ. ໂອເຄ ດຽວເຮົາໄປກັນ. ຕົວນີ້ເຮົາຈະໃສ່ຕ່າງຫາກເນາະ. ດຽວເຮົາຈະໄປຊື້ຂອງກິນກັນວ່າມັນຈະໄດ້ສ່ຳໃດ. ໂອ້ໂຫ ມັນຍາກສ່ຳນີ້ວ່າ ຢູ່ເກົາຫຼີຫັ້ນນະ ຍາກອີ່ຫຼີວ່າການກິນຫັ້ນນະ. ໂອ້ໂຫ ຕອນຊ່ວຍນີ້ກິນຄິມບັບເນາະ. ໂອ້ຍ ບອກເລີຍວ່າພີ່ນ້ອງເນາະ ຄິມບັບຫັ້ນນະ ເຈີຣີບໍ່ມັກແຮງເນາະ ກິນແລ້ວມັນປວດທ້ອງ ເປັນແນວໃດຮູ້ເນາະ. ສຳລັບຄົນອື່ນໜ້າຈະກິນໄດ້ ແຕ່ວ່າເຈີຣີກະ ໂອ້ຍ ຍອມ. ເກົາຫຼີເຫັນກໍບໍ່ໃຫ້ກິນ ກໍວ່າ ເອີຍ ບໍ່ໄດ້ ມາຊິອົບໂຊ ເອີຍ ວ່າບໍ່ໄດ້ ມາເກົາຫຼີຕ້ອງກິນຄິມບັບເນາະ. ໂອເຄ ແຕ່ວ່າເຈີຣີກິນບໍ່ໄດ້ເນາະ. ໂອເຄ ດຽວເຮົາໄປຊື້ຂອງກິນກັນ ໄປ. ໂອເຄ ດຽວເຈີຣີຈະໃສ່ນີ້. ຜູ້ບ່າວເງິນຫຼຽນ ເອົາໄປ. ດຽວເຮົາຊິຍ່າງໄປເນາະ ມັນກະໃກ້ໆໜຶ່ງເນາະ ເຈຣີກໍເຄີຍໄປຕະຫຼອດ. ໂອ້ຍ ພໍ່ແມ່ພີ່ນ້ອງເນາະ ນີ້ກໍບໍ່ໜາວແລ້ວເນາະ ແຕ່ວ່າມັນກະເຢັນໆໜ້ອຍໜຶ່ງເນາະ ແຕ່ວ່າແສງແດດຍັງອອກຢູ່ເນາະ ພໍ່ແມ່ພີ່ນ້ອງເນາະ. ດຽວນີ້ກະ 6 ໂມງປາຍເນາະ 6 ໂມງປາຍ ແສງແດດຍັງແຮງຢູ່ເນາະ. ຮອດ ອັນນ່າ ຊ່ວງນີ້ຫັ້ນນະ ຊ່ວງລະດູຮ້ອນແບບນີ້ຫັ້ນນະ ມັນກະຊິເລີ່ມຮ້ອນໄປແລ້ວເນາະ. ແຕ່ວ່າມັນຈະຄ່ຳຊ້າເນາະ ຢູ່ເກົາຫຼີຫັ້ນນະ ແລ້ວມັນຈະມືດຊ້າເນາະ ບໍ່ໄດ້ມືດໄວເດ້ເນາະ. 8 ໂມງຄືຍັງແຈ້ງຢູ່ເນາະ ພໍ່ແມ່ພີ່ນ້ອງເນາະ 8 ໂມງຍັງແຈ້ງຢູ່. ຄືແບບນີ້ ຄືແບບ ອັນນ່າ 6 ໂມງປາຍນີ້ແສງແດດຍັງແຮງຢູ່ເນາະ ເພາະວ່າກໍບໍ່ຮູ້ຄືກັນ. ນີ້ ເຮົາຮອດແລ້ວເນາະ ດຽວເຮົາຈະເອົາກະຕ່າອອກກັນ ວ່າງົບເຮົາເມື່ອກີ້ມີເທົ່າໃດ ແລ້ວກະສາມາດກິນຫຍັງແດ່ເນາະ. ເຮົາຈະ ເຂົ້າເຮົາມີແລ້ວເນາະ ເຂົ້າເຮົາມີແລ້ວ ຍັງ ງົບເມື່ອກີ້ເຮົາມີແຕ່ 10 ພັນປາຍໜ້ອຍໜຶ່ງເນາະ. ດຽວເຮົາເບິ່ງລາຄາຢູ່ນີ້ ໂອ້ ໂອ້ 10 ພັນປາຍ ຕ້ອງເອົາຂາໄກ່ນີ້ແຫຼະ ບໍ່ແມ່ນຂາໄກ່ນີ້ ຂາເປັດ. ໂອເຄ ດຽວເຮົາເອົາຂາເປັດນີ້ ລາຄາ 4,700 ເນາະ ໄປແລ້ວ 9,000 ຍັງເຫຼືອ 6,000 ປາຍເນາະ. ດຽວເຮົາຈະຊອກຊື້ແມ່ນຫຍັງແດ່ວະ ລູກຊີ້ນເນາະ ລູກຊີ້ນ. ໂອ້ໂຫ ເຮົາຊິກິນລູກຊີ້ນຕົວໃດເນາະ? ເນາະ ເຮົາຕ້ອງລະມັດລະວັງງົບຂອງເຮົາເນາະ ງົບຂອງເຮົານະ ໂອ້ຍ ເຮົາຕ້ອງ ໂອ້ຍ ບໍ່ຕ້ອງເບິ່ງເບື້ອງນີ້ນະ ວາຍນະ ເຮົາຕ້ອງເບິ່ງພີ້ນະເນາະ. ເຂົ້າເຮົາມີແລ້ວ ເອົາແຕ່ຊີ້ນເປັດ ດຽວເອົາລູກຊີ້ນເພີ່ມເຕີມເນາະ ເພາະວ່າລູກຊີ້ນນີ້ສອງອັນ 3,000 ເປັນ 6,000. ໂອ້ໂຫ ມັນຈະພໍດີເປະເລີຍບໍ່ ອັນນີ້ນະ. ອໍ ເພາະວ່າເຂົ້າເຮົາມີແລ້ວໜຶ່ງກັບເນາະ ຢູ່ຫ້ອງເນາະ ເພາະວ່າເຮົາ ເຈຣີຊື້ໄວ້ອາທິດແລ້ວເນາະ ເຂົ້າຫັ້ນນະ 2,500. ໂອ້ ຕົວນີ້ເຮົາຖືກສອງອັນໄດ້ ໂອເຄ ສອງແຖມໜຶ່ງ ຈັດໄປເນາະ ເປັນສອງອັນເປັນ 2,500 ເປັນ 5,000 ເນາະ. ໂອເຄ ນີ້ໄດ້ແລ້ວ ດຽວເຮົາຈະຊອກມາຫຍັງເພີ່ມເຕີມແດ່ວະເນາະ. ໄດ້ໄປແລ້ວຕົວນີ້ ພໍ່ແມ່ພີ່ນ້ອງເນາະ ເຮົາໄດ້ສອງຢ່າງແລ້ວ. ແລ້ວເຮົາຊິຊອກຊື້ມາຫຍັງເພີ່ມເຕີມອີກຫັ້ນນະ ໝີ່ເຮົາກໍມີແລ້ວເນາະ ພຽງເຮົາຢາກເຂົ້າຊື່ໆ ເຮົາຈະຊື້ນີ້ມາກິນ. ໂອເຄ ໜ້າຈະບໍ່ມີຫຍັງແລ້ວເນາະ ສ່ຳນີ້ເນາະ. ດຽວເຮົາມາຈ່າຍກັນ. ເອົ້າ ເຮົາຈະບໍ່ກິນຫຍັງເລີຍບໍ່ ເຄື່ອງດື່ມຫັ້ນນະ? ເອົ້າ ເງິນເຮົາຊິເຫຼືອບໍ່? ມັນຍັງແຕ່ພັນປາຍນີ້ ເຮົາຊິຊອກກິນນຳຫຍັງໂຕມັນພັນປາຍຫັ້ນນະ? ວ່າລາຄານີ້ກໍ 2,000 ໝົດນີ້ນະ ຢູ່ລຸ່ມນີ້ກໍ 2,000 ຟາກນີ້ມີພັນປາຍມີຢູ່ນະ. ແຕ່ວ່າບໍ່ຮູ້ວ່າມັນຈະແຊບຫຼືບໍ່ ພໍ່ແມ່ພີ່ນ້ອງເນາະ. ແຕ່ວ່າເຈຣີບໍ່ເຄີຍກິນ. ບໍ່ເຄີຍກິນກໍບໍ່ຕ້ອງກິນແຫຼະ. ເຮົາເອົາແຕ່ສ່ຳນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ເອົາແຕ່ສ່ຳນີ້ ດຽວເຮົາໄປເຊັກເບິ່ງວ່າມັນຈະຖືກເທົ່າໃດ. ໂອເຄ let's go ເຊວ ດຽວເຮົາເຊັກເບິ່ງວ່າມັນຈະຖືກເທົ່າໃດ. ຄູພອນ ກູຊັນ ດຽວ ໂອເຄ ເອົາມາ ກູຊັນ ກູຊັນ 700 ວອນ 5,000. ເຮີ້ຍ ດຽວເຮົາຈະມາໄລ່ຕົວນີ້ເບິ່ງ ກູຊັນ Audio back back ທີ ໂອ້ ເທົ່າໃດນະ 6000 7000 ເອົາເດ ເອົາເດ ເຊວ 9000? 9400. 400. 이거. 700. 700? 응. 어, 이거. 200 더. 200 더? 오케이. 이제, 오. ໜຶ່ງ ໂອເຄ ມາຈ່າຍ ໂອເຄ ໂອເຄ ອ້າຍ ກ່ອນຊິໄດ້ກິນເນາະ ພີ່ນ້ອງເນາະ ດຽວ ຄັນເຮົາບໍ່ເອົາຖົງມາ ເຮົາກໍໄດ້ເສຍຄ່າຖົງອີກ. ໃສ່ກ່ອງກ່ອນ ຈົບ. ໂອເຄ ໂອເຄ ຈົບເນາະ ພີ່ນ້ອງເນາະ. ໂອ້ຍ ໂອເຄເນາະ ການເຈີຣີມື້ນີ້ເນາະ ເຈີຣີກະເອົາສົມບັດໄປຊື້ຂອງກິນໝົດ ເອົາສົມບັດໄປຄ້າຂາຍໝົດເນາະ ພໍ່ແມ່ພີ່ນ້ອງເນາະ. ເອົາອັນນ່າ ເງິນ ມັນເປັນເງິນຫຼຽນຫັ້ນນະ ເພາະວ່າເຈີຣີກ້ຽງຕູດເລີຍ ບໍ່ມີເງິນ ຈະບໍ່ມີເງິນກັບບ້ານເລີຍນະ ເພາະວ່າເອົາເງິນ ເງິນນັ້ນບໍ່ມີແລ້ວເດ້ ມັນຍັງແຕ່ເງິນບໍ່ລອກຕອກແຕກ ເງິນຕົວນັ້ນນະ ເຈີຣີເຫາະໄດ້ແຕ່ 10 ປາຍໜ້ອຍໜຶ່ງ 10 ປາຍພັນໜ້ອຍໜຶ່ງ 10 ປາຍພັນວອນເນາະ ມັນເປັນ 10 ປາຍພັນ ປະມານ 200-300 ນີ້ແຫຼະ ບໍ່ເຖິງຂັ້ນ 11-12 ພັນດອກເນາະ. ເຈີຣີກໍໄປຊື້ໄດ້ສອງຢ່າງເນາະ ໄດ້ສອງຢ່າງ ພໍດີກະລາຄາຕົກຢູ່ 9000 ປາຍເນາະ 9800 ປະມານນັ້ນແຫຼະ 9800 ເນາະ ຍັງເຫຼືອບໍ່ຮອດພັນຊ້ຳ. ໂອເຄເນາະ ບໍ່ຮູ້ວ່າມັນຈະອີ່ມຫຼືບໍ່ອີ່ມກໍບໍ່ຮູ້ເນາະ ເພາະວ່າເຈີຣີກະມີເງິນສ່ຳນີ້ກະກິນສ່ຳນີ້ໄປກ່ອນເນາະ. ເປັນຈັ່ງໃດຊີວິດຂອງເຮົາເນາະ ຈັ່ງໃດກະຈະພະຍາຍາມສູ້ຫັ້ນແຫຼະ ເພື່ອເອົາຊີວິດໃຫ້ມັນຢູ່ລອດ. ໂອເຄ ຖ້າທ່ານໃດຢາກໃຫ້ເຈີຣີແນະນຳວິຖີຊີວິດແບບໃດເນາະ ຢ່າລືມຄອມເມັນໃນໃຕ້ຄລິບເດີ ແລ້ວກະກົດໄລ ກົດແຊ ກົດ Subscribe ກົດຕິດຕາມເຈີຣີເດີ ເພື່ອເປັນກຳລັງໃຈເນາະ. ເຈີຣີພາເລາະເນາະ ດຽວເຈີຣີຈະເອົາລົງຢູ່ໃນເຟສແດ່ ຢູ່ໃນເພຈແດ່ ແລະໃນຢູທູບແດ່ເນາະ ເພາະວ່າເຈີຣີຕັ້ງເພຈໃໝ່ເນາະ ເຈີຣີພາເລາະເນາະ. ຖ້າໃຜທີ່ຍັງບໍ່ໄດ້ຕິດຕາມເພຈໃໝ່ຂອງເຈີຣີເນາະ ເພື່ອຈະບໍ່ໃຫ້ພາດຂໍ້ມູນໃໝ່ໆເນາະ ທີ່ເຈີຣີຈະຖ່າຍໃນການເລາະເນາະ ການຫຼິ້ນ ຫຼືວ່າການນຳໃຊ້ຊີວິດໃນເກົາຫຼີເນາະ ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງເຈີຣີ PX ພາເລາະແດ່ເດີເນາະ. ໃນເພຈເນາະກໍໄດ້ ໃນເພຈກະເຈີຣີ PX ເນາະ ພາເລາະ ໃນຕິກຕັອກກະເຈີຣີ PX ເນາະ ໃນຢູທູບກະເຈີຣີ PX ເນາະ ສ່ວນຫຼາຍມັນເຈີຣີ PX ມັນອອກເລີຍເນາະ. ໂອເຄ ດຽວເຈີຣີຊິຂໍໄປແລ້ວເດີ ດຽວຢ່າລືມຝາກກົດໄລ ກົດແຊ ກົດຕິດຕາມເຈີຣີເພື່ອເປັນກຳລັງໃຈແດ່ເດີ. ດຽວເຈີຣີໄປກ່ອນ.